ສະບາຍດີ, ມາພົບກັບ Awake and Action ຕື່ນ ແລະ ກ້າລົງມືປະຕິບັດ. ສະບາຍດີຜູ້ຟັງເນາະ, ກໍຄືອີກຄັ້ງເນາະ ທີ່ເຮົາຈະມາເວົ້າເລື່ອງກ່ຽວກັບແຮງຈູງໃຈ ແລະ ເພື່ອຢາກໃຫ້ທຸກຄົນກ້າທີ່ຈະມີທາງເລືອກຫຼາຍກວ່າໜຶ່ງທາງ, ເພາະຖ້າວ່າເຮົາມີແຄ່ໜຶ່ງທາງເລືອກ ໝາຍຄວາມວ່າເຮົາບໍ່ມີເລີຍ. ສະນັ້ນ ເຮັດຈັ່ງໃດເຮົາຊິກາຍເປັນຄົນທີ່ມີບາງຢ່າງກະທີ່ວ່າເປັນຂອງເຮົາເອງ, ເຊັ່ນ ການລົງທຶນ ຫຼືວ່າເຮັດທຸລະກິດ. ມື້ນີ້ເຮົາຊິມາເວົ້າເລື່ອງຄວາມລຳບາກບໍ່ໄດ້ເປັນຕາຢ້ານ, ແຕ່ການໜ້າເບື່ອຕ່າງຫາກທີ່ເປັນຕາຢ້ານທີ່ສຸດ. ເລື່ອງລາວໂຕນີ້ກໍຄືຢູ່ໃນປຶ້ມ The 4 Hour Work Week ທີ່ວ່າຂຽນໂດຍທ່ານ ທິມ ເຟີຣິສ ນັກຂຽນສະຫະລັດອາເມລິກາເນາະ. ໃນປຶ້ມເພິ່ນກໍບອກວ່າ ສິ່ງທີ່ເປັນຕາຢ້ານທີ່ສຸດສຳລັບມະນຸດບໍ່ແມ່ນຄວາມລຳບາກ, ເພາະຄວາມລຳບາກສາມາດສອນປະສົບການດີໆໃຫ້ເຮົາໄດ້, ເຮັດໃຫ້ເຮົາກາຍເປັນຄົນທີ່ມີແງ່ຄິດ, ມຸມມອງໃໝ່ໆ ໃຫ້ຊີວິດຂອງເຮົາມີຄວາມສຸກກວ່າເດີມໄດ້ເນາະ. ກໍຄືເຊັ່ນບາງຄົນ ຄືກັບໜັງສືທີ່ທ່ານເຟີຣິສເພິ່ນວ່າຈັ່ງຊັ້ນເນາະ, ລາວໄດ້ຂຽນກ່ຽວກັບຄົນຄົນໜຶ່ງທີ່ວ່າຢູ່ໃນດິນແດນທີ່ອົດຢາກຫຼາຍທີ່ສຸດ ປະມານເຄິ່ງປີ ແລະ ເຂົາກໍໄດ້ຄົ້ນພົບວ່າມັນເປັນຊ່ວງເວລາທີ່ດີທີ່ສຸດ ເພາະເຂົາສາມາດຫາມິດຕະພາບດີໆ ຫຼືວ່າຫາມິດຕະພາບທີ່ແທ້ຈິງໄດ້ ວ່າຊັ້ນຊະເນາະ, ໂດຍທີ່ວ່າລາວບໍ່ເຄີຍຫາຢູ່ໃສ ຫຼືວ່າມີປະສົບການແບບນີ້ຢູ່ໃສມາກ່ອນ. ດັ່ງນັ້ນເນາະ ຄວາມລຳບາກບໍ່ແມ່ນສິ່ງທີ່ເປັນຕາຢ້ານທີ່ສຸດ ແລະ ສິ່ງທີ່ເປັນຕາຢ້ານທີ່ສຸດຂອງມະນຸດຄືອີ່ຫຍັງລະເນາະ? ທິມ ເຟີຣິສ ບອກວ່າ ກະຄວາມໜ້າເບື່ອຫັ້ນເດ, ເພາະວ່າຄວາມໜ້າເບື່ອເຮັດໃຫ້ເຈົ້າກາຍເປັນຄົນທີ່ມີຊີວິດທີ່ບໍ່ມີຊີວິດ. ຟັງແລ້ວຢາກສັບສົນໜ້ອຍໜຶ່ງ, ມີຊີວິດທີ່ບໍ່ມີຊີວິດ. ເພາະໜ້າທີ່ຂອງຄົນເຮົາທຸກຄົນເນາະ ກໍຄືເຮັດຈັ່ງໃດກໍໄດ້ເພື່ອພະຍາຍາມໃຫ້ມັນມີຄວາມທ້າທາຍເນາະ ແລະ ກໍຫາເລື່ອງໃໝ່ໆ ຫຼືວ່າເລື່ອງຕື່ນເຕັ້ນໃຫ້ກັບຕົວເອງຢູ່ປະຈຳ ວ່າຊັ້ນຊະ. ແນ່ນອນ ບາງຄົນອາດຈະເກີດມາແລ້ວບອກວ່າ ເຮີ້ຍ ເຂົາບໍ່ເຫັນມັກເລື່ອງທີ່ຕື່ນເຕັ້ນ ແລະ ທ້າທາຍເລີຍ. ເຂົາບໍ່ໄດ້ຢາກອອກໄປຜະຈົນໄພ, ແຕ່ວ່າຄວາມໝາຍຂອງທິມ ເຟີຣິສ ລາວບໍ່ໄດ້ໝາຍເຖິງການຜະຈົນໄພເດີ ຊິບອກໃຫ້. ພຽງແຕ່ວ່າລາວໝາຍເຖິງຄົນເຮົາຕ້ອງພະຍາຍາມເຮັດໃຫ້ຊີວິດຂອງເຮົາມີສີສັນ, ມ່ວນ ແລະ ເຮັດໃຫ້ມັນບໍ່ໜ້າເບື່ອນັ້ນເອງເນາະ. ສົມມຸດວ່າມີຄົນບອກທ່ານວ່າ ການກິນອົກໄກ່ ຫຼືວ່າການກິນຂາໄກ່ເນາະ ເຮັດໃຫ້ທ່ານມີສຸຂະພາບແຂງແຮງ, ໝາຍງ່າຍວ່າຕຶງຕັງ, ມີກ້າມເນື້ອ, ມີພະລັງວັງຊາ, ເລື່ອງເທິງຕຽງກໍສຸດຍອດ ປະມານນີ້. ແລະ ສົມມຸດວ່າເຂົາເຈົ້າບັງຄັບໃຫ້ເຈົ້າກິນເປັນເວລາຈັກ 10 ປີ ເອົາວ່າຊັ້ນຊະ ໂດຍທີ່ວ່າບໍ່ໃຫ້ທ່ານກິນເມນູອື່ນເລີຍ, ແລ້ວທ່ານວ່າທ່ານຈະໄຫວບໍ່ເນາະ? ລອງຈິນຕະນາການເບິ່ງ, ຂ້າພະເຈົ້າກໍຄິດວ່າບໍ່ໄຫວຄືກັນເນາະ. ລະທິມ ເຟີຣິສ ລາວກໍບອກວ່າ ຂ້ອຍເອງກໍບໍ່ໄຫວ. ມັນໜ້າເບື່ອອີ່ຫຼີເນາະ, ໜ້າເບື່ອຈົນແບບວ່າບໍ່ຫາໃສບໍ່ໄດ້ເລີຍເນາະ, ກິນແຕ່ອັນເກົ່າ ປະມານນັ້ນ. ກໍຄືວ່າຢາກຍົກຕົວຢ່າງຊື່ໆເນາະ. ດັ່ງນັ້ນເນາະ ກໍຄືວ່າ ຊີວິດເຈົ້າເອງ ເຈົ້າຕ້ອງຫາເລື່ອງຕື່ນເຕັ້ນ, ຫາເລື່ອງທີ່ມີສີສັນແບບໃໝ່ໆ ເພື່ອໃຫ້ຊີວິດມັນມີຄວາມສຸກ, ມີປະສົບການໃໝ່ໆຢູ່ຕະຫຼອດເວລາ. ແລະ ເວລາຄົນເຮົາເຮັດວຽກໄປເລື້ອຍໆ ໄປດົນໆ ຈະເຮັດໃຫ້ຊີວິດເຮົາຂາດລົດຊາດ, ຂາດຄວາມຕື່ນເຕັ້ນໄປແບບບໍ່ຮູ້ໂຕ ອາດຈະເປັນໄດ້. ນັ້ນຄືທ່ານເອງ, ທ່ານເປັນຄົນເລືອກ, ທ່ານເປັນຄົນທີ່ຈະປະຕິບັດ. ຢ່າຟັງຄວາມຄົນອື່ນ, ຟັງຫົວໃຈຂອງຕົວເອງ. ຂອບໃຈ.